ເອົາ ເດີ ປ້ອນນຳ ປ້ອນກິນນຳ. ແຕ່ວ່າບໍ່ ອັນໜຶ້ງເຂົ້ານີ້ໃຜເປັນຄົນໜຶ້ງລະ? ເມຍ. ທາງນ້ອງຮັງບໍ່? ໂດຍ. ໜຶ້ງຕອນເຊົ້າຫັ້ນເດ້. ຕອນເຊົ້າກັບເມຍ. ຍຸງຫຼາຍຢູ່ບໍ່ ໝ່ອງເຈົ້ານອນມື້ຄືນ? ຕອນນອນຫັ້ນຫຼາຍຢູ່ ແຕ່ນີ້ໝົດແລ້ວ. ແບບພໍເລິກໆມາ. ພີ່ນ້ອງເນາະ ຫຼັງຈາກໄດ້ລົງຄລິບໄປແລ້ວເນາະ ພີ່ນ້ອງເນາະ ສຳລັບທາງເນື້ອຫາທີ່ເຮົາໄດ້ພູດໄດ້ຄຸຍ ສຳລັບທາງເຈືອງເນາະ ຫຼາຍຜູ້ຫຼາຍຄົນກະ ຄວາມຄິດເຫັນກະແຕກຕ່າງກັນເນາະ ພີ່ນ້ອງເນາະ. ອັນນີ້ກະຊິເປັນທີ່ດິນນີ້ແຫຼະ ພີ່ນ້ອງເນາະ ທີ່ດິນຂອງທາງອ້າຍລາວມາປຸກຢູ່ນີ້ ພີ່ນ້ອງເນາະ. ແຕ່ວ່າມັນເປັນດິນຂອງທາງພໍ່ປູ່ແມ່ຍ່າເນາະ ຢູ່ນີ້ ພີ່ນ້ອງເອີຍ. ກໍຄືທາງອ້າຍກັບເມຍລາວຫັ້ນແຫຼະ ພີ່ນ້ອງເນາະ ວ່າທາງອາເຈືອງ ເມຍປະ ພີ່ນ້ອງເອີຍ ເມືອບ້ານ ໜີເມືອ ຕອນນີ້ກໍເຮືອນຫຼັງນີ້ບໍ່ມີໃຜນອນ ແລ້ວບາດນີ້ລາວໃຫ້ອັນນ້ອງນະມາປຸກຢູ່ນີ້ ທາງອາເຈືອງນະເນາະ. ແຕ່ວ່າ ໂອ້ ພີ່ນ້ອງເອີຍ ມັນກໍຊົງຊິໂຈມ ມັນກໍບໍ່ແມ່ນງ່າຍໆເດ້ນີ້ ພີ່ນ້ອງເນາະ. ເອົາ ແຕ່ວ່າອັນນີ້ເຮົາບໍ່ພາເວົ້າດອກ ພີ່ນ້ອງເນາະ ເພາະວ່າໜຶ່ງມານີ້ມັນຈັ່ງໃດກໍບໍ່ບິດຄືເກົ່າເນາະ. ບໍ່ຊຽງກໍຖ້າເບິ່ງທາງທີມງານ ແລ້ວກໍອະທິບາຍ ແລ້ວກໍທີມງານກໍບໍ່ເຫັນດີນຳເນາະ ເພາະວ່າມັນຢູ່ໃກ້ກັນກັບທາງພໍ່ປູ່ແມ່ຍ່າຄືເກົ່ານະ ພີ່ນ້ອງເນາະ. ອະນາຄົດເນາະ ຖືວ່າປະຮ້າງກັນໄປຈັ່ງຊີ້ກໍ ຖ້າວ່າເຮົາຊື້ໃຫ້ທາງນ້ອງຮັງ ກໍຖ້າວ່າປະຮ້າງກັນ ເອົາຜົວໃໝ່ມາຢູ່ນີ້ ກໍຊິຢູ່ກັນບໍ່ໄດ້ອີກບາດນີ້ເນາະ ຫຼືວ່າເມຍໃໝ່ຈັ່ງຊີ້ນະ ພີ່ນ້ອງເອີຍ. ສົມມຸດຖ້າວ່າທາງນ້ອງຮັງຫັ້ນແຫຼະ ພີ່ນ້ອງເນາະ ກໍຊິເສຍປຽບ ພີ່ນ້ອງເອີຍ. ເອົາ ກະອັນນີ້ເຮົາບໍ່ວ່າກັນ ອັນນີ້ ພີ່ນ້ອງເນາະ ຈັ່ງວ່າຕຸນສຸກນິໄສຈົນໄປບໍ່ນັ້ນພຸ້ນແຫຼະ ພີ່ນ້ອງເອີຍ ຈັ່ງພູດຈັ່ງຄຸຍນຳກັນ ຕອນນີ້ກະເນາະ. ເພາະວ່າຍັງມີອີກທີ່ແປງທີສີ່ເນາະ ຕອນນີ້ນີ້ບໍ່ຊຽງໃຫ້ທາງຄອບຄົວເພິ່ນກຳລັງຖາມກັນຢູ່ເນາະ. ດຽວລຸ້ນຊົມເບິ່ງນຳກັນ ພີ່ນ້ອງ ວ່າຊິອອກແນວທາງແບບໃດເນາະ ໃຫ້ເພິ່ນປຶກສາກັນກ່ອນ. ທີ່ດິນເປັນອີກທີ່ດິນແປງໜຶ່ງເນາະ ງາມທີ່ດິນແປງນີ້ນີ້ ພີ່ນ້ອງເນາະ ຖ້າປູກເຮືອນຊານໄດ້ຢູ່ນີ້ ໂອ້ ຄັກເນາະ. ກໍຕິດຕາມເບິ່ງນຳກັນແຫຼະ ພີ່ນ້ອງເອີຍເນາະ ເລື່ອງທີ່ດິນທີ່ທາງກໍເວົ້າຫຼັງກໍບໍ່ໄດ້ ພີ່ນ້ອງ ເວົ້າຄ່ອຍກໍບໍ່ໄດ້ຍິນ. ຊິເວົ້າແບບທຳມະດາກໍ ມັນກໍຄືວ່າທຳມະດາເກີນໂພດເນາະ ມັນຫຍັງກະ ມັນບໍ່ມີຫຍັງແນ່ນອນ ພີ່ນ້ອງເອີຍເນາະ ທຸກສິ່ງທຸກຢ່າງນີ້. ໄປເນາະ ຊ່ວງຄ່ອຍຄ່ຳລົງແລງມື້ນີ້ ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ກະສະພາບຟ້າຝົນນີ້ຢຸດ ແຕ່ວ່າລົມໜາວເນາະ ລົມໜາວລົງມາມື້ນີ້ ເຢັນຊອຍບອຍເນາະ. ໂອ້ຍ ເອົາແຫຼະ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ເອົາ ອັນນີ້ກະນີ້ແຫຼະເນາະ ຖ້າວ່າມີຄົນມາຢູ່ ຢູ່ໃສກໍແລ້ວແຕ່ ພີ່ນ້ອງເນາະ ຖ້າຄົນເຮົາມັນຂະຫຍັນ ຫຼືວ່າຮູ້ຈັກຄວາມ ມັນກໍຊິແປນ ແລະ ມັນກໍຊິບໍ່ຮົກບໍ່ເຮື້ອເລີຍ ພີ່ນ້ອງເອີຍເນາະ. ໄປເນາະ ດຽວເບິ່ງກ່ອນເນາະ ທາງນ້ອງໆເພິ່ນກິນເຂົ້າແລງແລ້ວບໍ່ ໄດ້ຫຍັງກິນ ສຽງຮ້ອງແຈ້ວໆຢູ່ ນ້ອງພະລັກ. ຈັ່ງໃດເນາະ ໄລ່ຫຍັງເດ້ກິນເນາະ. ເອົາ ມາພົບເຈີກັນອີກຄືເກົ່າເນາະ ຕອນແລງໆມື້ນີ້. ໂດຍ ເອົາ ສະບາຍດີ ກະຕູບນ້ອຍລິມສະຄືເກົ່າເນາະ ຕອນຄ່ຳຕອນແລງໆ. ມັນຍັງເປັນຫວັດອີກແຫຼະບໍ? ໂອ້ຍ ເອົານົມ ເອົາກິນນົມໂລດ ເອົາ ຄັນເຊົາຫວັດແຫຼະ. ເອົາ ເລັວ ປ້ອນນຳ ປ້ອນກິນນຳ ແຕ່ວ່າບໍ່ຕ້ອງກິນຫຼາຍ ດຽວຊິເປັນຫວັດ ກິນພໍດີງາມ ໃຫ້ກິນປ້ອນພໍດີເພິ່ນຫາຍຢາກຫັ້ນແຫຼະ. ອ່ະ ນີ້ໄມ້ກ່ອນ. ເປັນຈັ່ງໃດ? ກິນຫຍັງຊະຜູ້ເປັນແມ່ນະ? ກິນກ້ວຍ. ກິນກ້ວຍ. ໂດຍ. ກ້ວຍປີ້ງບໍ່? ແມ່ນ. ໂອ້ ໂອ້ ແຊບເດ້ກ້ວຍປີ້ງນະ ຄັນວ່າປີ້ງຍ່າງຄັກໆນະ. ເອີຍ ມັນຈະແຄ້ນໄດ໋ຂະໜົມອັນນີ້ເນາະ. ບໍ່ໄດ້ຈຸໄຟບໍ່ລະ? ບໍ່. ບໍ່ກ້າຈຸບໍ່? ໂດຍ. ບໍ່ເຊັງຄິດວ່າຖ້າຈຸໄຟນີ້ມັນຊິດີ ເພາະວ່າມົດແມງມັນຊິບໍ່ມາໃກ້ນະ. ໂດຍ. ນ້ອງສີດໂຕນີ້ແລ້ວ. ຮະ? ສີດຢານີ້. ເຈົ້າສີດສະເປບໍ່? ໂດຍ. ມື້ຄືນນີ້ມົດຫຼາຍ. ມັນຕຶກຕອມແນວຢູ່ແນວກິນນີ້ແຫຼະເນາະ ມັນຍ້າຍມາໃໝ່. ໂດຍ. ມີແຕ່ວ່າອັນສີດສະເປເອົາເນາະ. ໂດຍ. ມັນກະຈຸໄຟເອົາຫັ້ນແຫຼະ ບໍ່ມີຄອນຟືນຄອນໄຟ ຄອມແກ້ວແດ່ຈັກໜ່ອຍ. ເລື່ອງທີ່ດິນທີ່ທາງເຮົາກະເບິ່ງກ່ອນເນາະ ດຽວບໍ່ເຊັງຊິເລາະເບິ່ງອີກເທື່ອໜຶ່ງ. ໂດຍ. ດຽວຊິໃຫ້ທາງນ້ອງອອນພາເລາະຖາມເບິ່ງກ່ອນ ອັນນັ້ນກະຊິຖາມເບິ່ງທາງນ້ອງອອນວ່າ ອັນນີ້ ແຕ່ວ່າມີແລ້ວທີ່ດິນໝ່ອງໆໜຶ່ງ. ໂດຍ. ຕາມເພິ່ນແຈ້ງມານະ ດຽວຈັ່ງໃດ ໂດຍ ອ້າຍຊິມາແຈ້ງອີກເທື່ອໜຶ່ງ ຄັນວ່ານັ້ນກະຢູ່ໃນໂຊນແຖວນີ້ແຫຼະ. ໂດຍ. ແຖວຂ້າງໆເຮືອນລຸງ ແຖວນາງອອນແຖວນີ້ແຫຼະ. ໂດຍ. ຢູ່ແຖວນີ້ກະໄຄຢູ່ເນາະ ມັນບໍ່ໄດ້ຢູ່ໄກ. ໂດຍ. ຖ້າຢູ່ແຖວນີ້ໄດ້ກະ ໂອ້ຍ ຄັກລະ. ອາບແລ້ວບໍ່ນ້ຳ? ອາບແລ້ວ. ຮຽບຮ້ອຍແລ້ວບໍ່? ໂດຍ. 6 ເດືອນເນາະ ຕັ້ງນັ່ງໄດ້ເດ້. ໂດຍ. ໂອ້ ຖືວ່າແຂງແຮງເລີຍເດ້ນີ້ ຊ່ຳນີ້ນີ້. ແປັບດຽວ. ແອມ ແອມ. ເອີ ຫຍັງບາດນີ້ ໄປໃສເອື້ອຍ? ເດ້ ໄປຕັດກ້ວຍ. ຕັດກ້ວຍ. ໂດຍ. ກ້ວຍໃຜນະ? ນີ້ເດ້ ກ້ວຍເຮົານີ້ແຫຼະ. ສຸກແລ້ວບໍ່? ສຸກກະໜ້ອຍດຽວ. ໃຊ່ນະ. ເຄືອຕົວນັ້ນຮະ. ໂອ້ ມັນຈົນຊິລຸລ່ວງເບິດແລ້ວນະເນາະ. ແມ່ນ. ໂອ້ ໃສເຈົ້າຊິໄປທາງໃດບາດນີ້? ໄປທາງນີ້ແຫຼະ ລັດເອົາ ໝູນປ່າໄປເລີຍ. ໂອ້ຍ ໄປໆ ຊະເນາະ. ກ້ວຍນ້ຳວ້າເຮົາບໍ່ ຄືກ້ວຍໄຂ່? ເອີ ບໍ່ເອົາມີດ ບໍ່ເອົາບໍ່? ມີດນີ້ເດ້ນີ້ ເອົາເຈືອງນີ້ແຫຼະ ຢືມລາວກ່ອນນີ້. ແນ່ເຈົ້າ. ເອີ ນີ້ເດ້ມີດດຽວນີ້ ກ້ວຍລາວຊັ້ນບໍ່ລະ? ໂດຍ. ແມ່ນບໍ່ ບໍ່ ສວນໃຫຍ່ ເບື້ອງນັ້ນເປັນສວນຂອງຜູ້ນັ້ນ ແລະເບື້ອງນີ້ເປັນສວນເຂົາ. ລາວຊິຕັດເອົາກ້ວຍເດ້. ເວຍ. ໄປໄດ້ຢູ່ບໍ່? ອ່ານ ມີທາງໄປເລີຍ ແລ້ວບັດນີ້ເນາະ. ກ້ວຍລ່ວງຊ້ຳ ບໍ່ໄດ້ກິນຊ້ຳເນາະ. ທາງນີ້ເດ້ ລົງບໍ່ໄດ້ບໍ່ທາງນີ້? ເອີ ລົງໄດ້ເດີ ໄປ ເອົາໂຄ້ງໄປພຸ້ນເນາະ. ລັດເອົາແຫຼະ. ຕີໂຄ້ງລັດເອົາ ທາງນີ້ໄປບໍ່ໄດ້ເນາະ. ໂອ້ຍ ເບິ່ງເດີ ລະວັງ ລະວັງເນາະ. ເອົາ ທາງກ້ວຍກໍຈັກແມ່ນໂລເທົ່າໃດດຽວນີ້ບໍ່? ຈັກ ຮອດບໍ່ໂລ 3000 ລະ? ເຂົາວ່າໂລ 1200. ຍັງບໍ່ຮອດ ຍັງບໍ່ນັ້ນຢູ່ເນາະ. ໂດຍ ໝາກປີຫັ້ນຂຶ້ນ ໝາກປີ ປີໂລ 2000. ໂອ້ ບັດປີບັດແພງເນາະ. ໂດຍ. ເອີ ເອີ ບາດນີ້ ມັນຍັງຫວດຍັງກົກກະເລ້ຍແທ້ນີ້. ຫວດເບົາ ບໍ່ບຸນຊື້ມື້ທ່ຽງນີ້ ສອງສາມອັນເລີຍນີ້ເນາະ. ໂດຍ. ສາມສີ່ໜຶ່ງບັດນີ້ ອາຍຸຄັນວ່ານ້ອງຮັງໜຶ່ງນີ້ ສຸມໄຟເຂົ້າຄັກໄໝ້ເລີຍເນາະ. ໂດຍ. ຊິໄດ້ປີນເລື່ອຍອີກດອກ. ໃຊ້ອັນເຂົ້າຢູ່ໃສຊະລະ? ນີ້ເຂົ້າ ອັນເຂົ້າສານເຂົ້າຫຍັງຫັ້ນເດ້? ເຂົ້າສານຢູ່ກະຍັງນີ້. ຢູ່ກະຍັງນີ້ບໍ່? ໂດຍ ແລ້ວກະຍັງຢູ່ເຮືອນພໍ່. ເລີຍເອົາມາໃສ່ແຕ່ກະຍັງຊ່ຳນີ້ໄວ້ກ່ອນ. ໂດຍ. ຫາເປັນນ້ຳມູກໄດ້ຫາເນາະນະ. ໂດຍ. ພໍແລ້ວຂະໜົມນະ ພໍກ່ອນກໍໄດ້. ໃຫ້ລາວກິນນົມພຸ້ນ. ຈືດຄື ກິນພໍຫາຢາກ ກິນພໍມັນມີເຊື້ອ. ໂດຍ. ແນວໃດບາດນີ້ ອາບແລ້ວບໍ່ນ້ຳເຈົ້າລະ? ຂ້ອຍຍັງ. ເອົາ ຊິໄປອາບຢູ່ໃສ ເຈົ້າຄືຄ່ຳແລ້ວຍັງບໍ່ໄປຢູ່? ເບິ່ງກ່ອນ ຄັນຄ່ຳແລ້ວກະລ້າງມືລ້າງຕີນແລ້ວກະໄປຢາມ. ເຊັນເລີຍບໍ່? ໂດຍ. ປ້າ ປານນັ້ນບໍ່ນີ້ເນາະ? ໂດຍ. ລ້າງມືລ້າງຕີນ ສ່ວນໜ້ານອນເລີຍ. ໂດຍ. ແລ້ວອັນນີ້ເນາະ ນະ ອ່ານຮະ ຈະກິນຂະໜົມບໍ່ຮະ? ຢາກຢູ່ນຳພໍ່. ເອົາ ພໍ່ນີ້ແຫຼະເພິ່ນຮ້ອງເນາະ. ໂດຍ. ຕິດ ນຳ ນັ້ນຕົວໄນ ບໍ່ມີຂອງຫຼິ້ນເນາະ. ໂດຍ. ອັນແນວສັ່ນກະດິງກະດິງນະ ມາໃຫ້ລາວຫຼິ້ນ ພໍອັນນີ້ແດ່ຈັກໜ່ອຍ. ມາ ມາ. ລົມໜາວເດ້ນີ້ ອອກມາພີ້ເຢັນຈ້ອຍໆ. ນ້ຳຢູ່ໃນກະຕິກຫັ້ນເຕັມຢູ່ບໍ່? ເຕັມ. ແລະຕົ້ມໃສ່ແລ້ວກໍຊົງເລີຍໂລດ ມັນຈຶ່ງສະບາຍ. ໂດຍ. ບໍ່ຕ້ອງໄປຕົ້ມຢູ່ພຸ້ນຫຼາຍເທື່ອ. ເນາະ ບາດນີ້ພໍ່ໄປປະແລ້ວບາດນີ້. ນີ້ນ້ຳໜອງນີ້ໄດ້ຊະ ບໍ່ໄດ້ມີໃຜອາບບໍ່? ບໍ່ມີໃຜອາບ. ເອົາ ມີ ສ່ວນຫຼາຍນີ້ນ້ຳແບບຕັກຫົດຜັກຫົດຫຍັງຊື່ໆບໍ່? ໂດຍ. ຟ້າລົມເຢັນແທ້ນີ້ເນາະ. ໂທ້ ເຢັນໆ ເຢັນສວຍບອຍ. ມາກາງຄືນໄດ້ນີ້ບໍ່ເວົ້າແລ້ວນີ້ເນາະ. ໂດຍ. ຍ່າງມາພີ້ກ່ອນ. ລູກ ລູກ ເອົາ ຊຸມເຂົ້າໄປ ໄຜນະ. ໝາກກ້ວຍບໍ່ນັ້ນນະ? ໂດຍ. ໄໝ້ແລ້ວບໍ່? ຍັງ. ສຸມໄຟເຂົ້າໄປອີກ ພໍໄດ້ຈຸ ພໍໄດ້ອັນນີ້ ຜ້າພື້ນໄວ້ອັນນີ້ພີ່ນ້ອງເນາະ. ອັນໜຶ້ງເຂົ້ານີ້ໃຜເປັນຄົນໜຶ້ງລະ? ເມຍ. ທາງນ້ອງຮັງບໍ່? ໂດຍ. ໜຶ້ງຕອນເຊົ້າຫັ້ນເດ້? ຕອນເຊົ້າກັບເມຍ. ໜຶ້ງເຂົ້າຕັກນ້ຳເນາະ? ໂດຍ. ແຕ່ວ່າໄປຕັກນ້ຳນີ້ກະເມຍກະ ສ່ວນຫຼາຍກະມີແຕ່ນ້ອງຮັງບໍ່? ໂດຍ ໄປນຳໝູ່. ອໍ. ເທົ່າກັບມັນເຮືອນຫຼັງນັ້ນຂອງອ້າຍເຈົ້ານະ ບໍ່ມີໃຜນອນເລີຍບັດນີ້ເນາະ. ໂດຍ. ໂອ້ ດຽວກໍກັບມາຫາກັນແຫຼະ ຄຽດນັ້ນຊື່ໆດອກ. ຫຍັງນະ ລູກໃຜໄຫ້ນະ? ໂອ້ຍເນາະ ຍຸງຫຼາຍຢູ່ບໍ່ ໝ່ອງເຈົ້ານອນກາງຄືນ? ຕອນນອນຫັ້ນຫຼາຍຢູ່ ແຕ່ນີ້ໝົດແລ້ວ. ແບບ ພໍເລິກໆມາແລ້ວກໍບໍ່ຄ່ອຍມີບໍ່? ໂດຍ. ອໍ ອັນນີ້ໃຜຖາງ ອັນນີ້ນະແປນ? ຂ້ອຍ. ເຈົ້າບໍ່ເຮັດນີ້ນະ? ໂດຍ. ໂອ້ ດີແລ້ວນີ້ ແຖວບໍລິເວນລອບໆມັນຖາງໄປໂລດ ເພາະວ່າຍຸງມັນຊິໄດ້ປິວໄປ. ໂດຍ. ເພາະວ່າຍຸງນີ້ມັນເກີດຈາກໝ່ອງຮົກໝ່ອງເຮື້ອຢູ່ແລ້ວ. ຢ້ານງູນຳ. ກັບງູຫັ້ນແຫຼະເນາະ. ໂດຍ. ງູແງ້ວນີ້ແຫຼະ ພວກນີ້ແຫຼະສຳຄັນ ຄືບໍ່ຊຽງເວົ້າຫັ້ນແຫຼະ ເພາະວ່າເຮົາ ໝ່ອງມັນບໍ່ເຄີຍນອນແລ້ວ ມັນບໍ່ຕິແລ້ວ ໝ່ອງຫຍັງກະ ມັນແປນໄວ້ກ່ອນນີ້ດີສຸດ. ໄຟກະມອດແລ້ວນີ້ເນາະ. ໂດຍ. ສຸມເຂົ້າໄປອີກ ເທື່ອມີແນວມາຈີ່ມາຫຍັງມາຕົ້ມ. ບໍ່ມີໜໍ່ໄມ້ຕົ້ມບໍ່? ບໍ່ມີ. ມື້ນີ້ເມຍໄປເອົາຟືນ ແລ້ວກະບໍ່ທັນໄປເອົາໜໍ່ໄມ້. ໃຫ້ຢູ່ຟືນກໍຕອກງ່າຍຢູ່ເນາະ. ໂດຍ. ແຕກຈາກໆຢູ່. ໂອ້ຍ ຕື່ນແຕ່ຈັກໂມງແຕ່ລະມື້ຕອນເຊົ້ານະ? ປະມານ 5 ໂມງ. ຕີ 5 ບໍ່? ໂດຍ. ป๊າດ ຕື່ນແຕ່ເຊົ້າແທ້. ເຮົາຕອນນັ້ນກໍເຄີຍຕື່ນແຕ່ເຊົ້າ. ຕື່ນແຕ່ເຊົ້າແຕ່ຊຽວອີ່ຫຼໍອັນນີ້ເນາະ. ໂດຍ. ແຕ່ວ່າເຂົາເຈົ້າບັດນອນໄວເດ້ເນາະ. ໂດຍ. ຄັນນອນນີ້ 7 ໂມງບໍ່? ນອນແຕ່ຫົວແລງ 7 ໂມງ. ຄັນນອນບັດແຕ່ 7 ໂມງ. ໂດຍ. ຕື່ນ 6 ໂມງ. ໂດຍ. 5 ໂມງເນາະ. ໂດຍ. ມັນຄືທາງບໍ່ຊຽງນີ້ບັດນອນນີ້ທ່ຽງຄືນ. ໂດຍ. ທ່ຽງຄືນຢູ່ແລ້ວເຕັມທີ່ນີ້ 12 ໂມງ ແລ້ວກໍຕື່ນນີ້ກໍ 7 ຫຼືວ່າ 8 ໂມງ. ຕອນນັ້ນຍັງແກ່ກ້ວຍຫວຽດຫັ້ນ ຕື່ນແຕ່ເຊົ້າ ແຕ່ 2 ໂມງຕື່ນ. ບ່າຍ ຕີ 2 ເລີຍ. ໂດຍ. ປາດໂທ້ ຫວຽດໄປເອົາໃຫ້ໄປແກ່ກ້ວຍ. ກ້ວຍແບບເຂົາກິນບຸນຫວຽດ ເຂົາຕື່ນຫວຽດມາປຸກແຕ່ 2 ໂມງກໍໄປແລ້ວ ຕັດກ້ວຍແລ້ວ. ໄປແຕ່ເຊົ້າດີເນາະ ອັນນີ້ເນາະ. ໂດຍ. ທີ່ດິນທີ່ທາງກະທາງພີ່ນ້ອງກໍວ່າຢາກໃຫ້ໄປຖາມທາງນ້ອງອອນ ພີ່ນ້ອງເນາະ ທາງນ້ອງອອນ. ໂດຍ. ເພາະວ່າມັນມີໝ່ອງໜຶ່ງວ່າລາວຢາກຂາຍວ່າຊັ້ນເນາະ ແຕ່ວ່າກະບໍ່ຮູ້ວ່າຊິນັ້ນຫຼືບໍ່ ເພາະວ່າທີ່ນີ້ມັນເປັນທີ່ຂອງຜົວລາວລະວ່າບໍ່ລະ? ແມ່ນ. ທາງປູ່ເດ້ເນາະ ຄັນຊິເວົ້າກັນເນາະ. ໂດຍ. ມັນກໍຈັ່ງສ່ວນຫຼາຍນີ້ເປີເຊັນໜ້ອຍແຫຼະພີ່ນ້ອງເອີຍ ກັບໜຶ່ງມານີ້ລາວກໍລູກລາວກໍຫຼາຍຄົນແດ່ເນາະ. ໂດຍ. ຢ້ານບໍ່ໄດ້ຂາຍແລ້ວ ຖາມຊິບໍ່ຊຽງເບິ່ງເນາະ. ເອົາ ກໍເບິ່ງນຳກັນວ່າຊິຈັ່ງໃດ. ຕອກງ່າຍແທ້ພື້ນນີ້ກໍເນາະ. ໂດຍ. ໂອ້ ມັນໂລ່ງຄັກອີ່ຫຼໍອັນນີ້ ພື້ນນີ້ກໍ ເອົາ ແລ້ວບາດນີ້ພີ່ນ້ອງ ນ້ຳໜອງນີ້ເນາະ ເສຍຢ່າງດຽວເນາະ ອາບບໍ່ໄດ້ເນາະ. ໂດຍ. ຄັນອາບໄດ້ນີ້ກໍຄັກຢູ່ດອກ. ແບບວ່າຄັນເວົ້ານີ້ ຄັນຄືຄ່ຳມານີ້ ຄັນບໍ່ໄດ້ໄປນີ້ ແມ່ນບໍ່ໄດ້ອາບນະມື້ນີ້ເນາະ. ໂດຍ. ຄັນວ່າໄປອາບນີ້ ໝ່ອງເຈົ້າໄປຕັກຢູ່ພຸ້ນບໍ່? ນ້ຳຫ້ວຍພຸ້ນບໍ່? ມີໝ່ອງດຽວນີ້ບໍ່? ແມ່ນ ຢູ່ພຸ້ນ ແຕ່ວ່າຢູ່ລຸ່ມນີ້ ອາບຢູ່ລຸ່ມ ຄັນຕັກກິນຕັກຫຍັງຢູ່ເທິງ. ແຕ່ວ່າອັນໝ່ອງອາບນັ້ນກໍໝ່ອງເຮົາຍ່າງໄປມື້ນັ້ນແຫຼະເນາະ. ໂດຍ. ອໍ ອັນໂຊນຝັ່ງທາງນີ້ບໍ່ໄດ້ມີບໍ່ຊະລະ? ແຕ່ໂຊນທາງລຸ່ມພີ້ ບໍ່ມີ ທະເລ. ຮະ? ແມ່ນທະເລ. ບໍ່ມີບໍ່? ໂດຍ. ອັນແມ່ນ້ຳຊີ ນ້ຳຫ້ວຍໃຫຍ່ໆ ໄດ້ສະຮອດຢູ່ບໍ່ແຖວນີ້ນະ? ຮອດ. ໄກບໍ່? ໂດຍ ໄກ. ໂອ້ ເນາະ ນັ້ນກໍຄ່ຳມາກໍມັນໄກແລ້ວກໍແລ້ວຊື່ໆເນາະ. ໂດຍ. ມີແຕ່ຊ່ວຍໜ້າຊ່ວຍຕາ ລ້າງມືລ້າງຫຍັງແມ່ນນອນເລີຍ. ໂດຍ. ໂອ້ ຕາມນັ້ນລະຊະພີ່ນ້ອງເອີຍເນາະ ມາຢ້ຽມຢາມພູດຄຸຍບອກທາງນ້ອງເພິ່ນປະມານສ່ຳນີ້ກ່ອນ. ໂດຍ. ດຽວມັນຄ່ຳມືດແລ້ວ ມີແຕ່ວ່າມື້ອື່ນພຸ້ນແຫຼະເນາະ. ໂດຍ. ດຽວຊິເຂົ້າມາໃໝ່ເດີນ້ອງເດີ. ໂດຍ. ເອົາ ນ້ອງເພິ່ນເຮັດວຽກເຮັດງານໄປນີ້ກ່ອນກໍໄດ້ພີ່ນ້ອງ. ໂອ້ ລາວຍັງບໍ່ຍອມຢູ່ກ້ວຍລາວເນາະ. ໂດຍ. ເອົາໃຫ້ໄດ້ເດ້ນີ້ ຄ່ຳມືດກໍເນາະ. ໂດຍ. ຮະ ໂອເຄ ສະຫຼາເດີ ເອົາ ເຈົ້າຄ່ອຍເຮັດໄປກໍໄດ້ເດີ. ສະບາຍດີ. ໂດຍ ເອົາ ດຽວໄປບອກທາງນ້ອງຮັງກ່ອນ. ປຶກ ບາດນີ້ ເອົາ ທ້າຍຄລິບ ມາທ່ອງສ່ອງທາງຜູ້ບ່າວນ້ອຍກ່ອນບາດນີ້. ຄືໜາວແທ້ນີ້ ໄປອາບນ້ຳແມ່ ໄປເລັວ ບໍ່ ອາບນ້ຳເລັວ ບໍ່ມີຂອງຫຼິ້ນເນາະ ຄັນຫຼິ້ນຊິຄັກຢູ່ດອກ. ເອົາ ຄັນວ່ານັ້ນສຽບທ້ອງສຽບໄສ້ກະທາບິກໃຫ້ໄດ້ໃຫ້ລູກ. ນັ້ນມັນອຶມັນທ້ອງຫຍັງຫັ້ນແຫຼະ ອັນໂຕຢາຜູ້ຊຽງຊື້ມາໃຫ້ຫັ້ນແຫຼະ. ທາງອັນນ້ອງຮັງເດ້ສະ ບໍ່ໄດ້ເປັນໄຂ້ແລ້ວບໍ່? ເຊົາຄັກແລ້ວບໍ່? ເຊົາ ຮຽບຮ້ອຍແລ້ວເນາະ. ເອົາ ນຶກວ່າຍັງໄຂ້ຢູ່ກະ ໂອ້ ເນາະ. ເອົາ ໄປຊະ ດຽວອ້າຍກັບກ່ອນເດ້ບາດນີ້ຫຼ້າເດີ ມື້ອື່ນພຸ້ນແຫຼະເນາະ ດຽວຊິມາຢ້ຽມຢາມໃໝ່. ໄປກ່ອນເດີ ບາຍບາຍ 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 ພຸ້ນ ໄປແລ້ວ ເອີຍ ເອົາ ໂອເຄແລ້ວຫຼ້າເດີ. ສະບາຍດີ. ໂອ້ຍ ໄປເນາະ ໄປແລ້ວເນາະ. ເອົາລະພີ່ນ້ອງເນາະ ກໍຄ່ຳມືດຕື່ນຕາ ມື້ນີ້ກໍຖືວ່າ ພູດຄຸຍເລື່ອງຕິດຕາມທີ່ດິນທີ່ທາງນຳກັນ ກໍ ໂອ້ຍເນາະ ຕັ້ງແຕ່ທ່ຽງມາພຸ້ນແຫຼະພີ່ນ້ອງເນາະ. ແຕ່ວ່າກໍນີ້ແຫຼະພີ່ນ້ອງ ທາງຜູ້ຊຽງຊິໄປຖາມທາງນ້ອງອອນເບິ່ງກ່ອນເນາະ ຕາມຄຳທີ່ຮຽກຮ້ອງພີ່ນ້ອງ FC ຖາມມາ ແລ້ວກໍຈະໄປຖາມທາງນ້ອງອອນເບິ່ງກ່ອນເນາະ. ບາງເທື່ອລາວອາດຈະມີຍາດພີ່ນ້ອງທີ່ຢູ່ໃກ້ຫັ້ນ ມີທີ່ດິນທີ່ທາງເນາະ ແຕ່ວ່າຜູ້ຊຽງຖາມຄ່າວໆແລ້ວວ່າມີຢູ່ແປງໜຶ່ງເນາະ ແຕ່ວ່າບໍ່ຮູ້ວ່າເພິ່ນຊິຂາຍໃຫ້ຫຼືບໍ່ພີ່ນ້ອງເນາະ. ດຽວຊິໃຫ້ທາງນ້ອງອອນພາໄປກ່ອນເນາະ ແຕ່ວ່າອາດຈະເປັນມື້ອື່ນພຸ້ນລະພີ່ນ້ອງ ມື້ນີ້ມັນຄ່ຳມັນມືດແລ້ວເນາະ. ໄປລະພີ່ນ້ອງເນາະ ຈັ່ງໃດກໍລຸ້ນຊົມນຳກັນເນາະ ທີ່ດິນແປງທີ 4 ສຳລັບທາງອາເຈືອງກັບທາງນ້ອງຮັງຊິໄດ້ຢູ່ຫຼືບໍ່ເນາະພີ່ນ້ອງເນາະ ກໍຕິດຕາມຮັບຊົມເບິ່ງນຳກັນ. ຄ່ອຍຫາຄ່ອຍໄປເລື້ອຍໆຫັ້ນລະພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ມັນອາລົມກໍຊິໜາວໆແລ້ວບາດນີ້ພີ່ນ້ອງເນາະ. ຍຸງກໍເລີ່ມມາແລ້ວພີ່ນ້ອງເອີຍ ທ້ອງກໍເລີ່ມຮ້ອງ ປາກກໍເລີ່ມຢາກແລ້ວເນາະ ຫາກິນເຂົ້າກິນນ້ຳກ່ອນບາດນີ້. ເອົາເນາະ ຢູ່ດີມີແຮງເດີພີ່ນ້ອງເດີເນາະ ລ່ຳລວຍເບິດສູ່ຄູ່ສູ່ຄົນເນາະ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາຄືເກົ່າຄືເດີມເນາະ. ເອົາ ໄປແລ້ວພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີ ສະບາຍດີ.